ມື້ນີ້ຈະມາອະທິບາຍຄຳວ່າກະເປົາ BM ແມ່ນຫຍັງເນາະ. ກະເປົາ BM ກໍຄືເປັນພອດບັນຊີໂຄສະນາ ຫຼືວ່າພອດທຸລະກິດນັ້ນເອງເນາະ. ເມື່ອເຮົາເຂົ້າມາຕົວໜ້າຈັດການໂຄສະນາເນາະ, ເຮົາເຂົ້າກົດມາເບິ່ງບັນຊີ ມັນກໍຈະມີພອດໂຟລິໂອທຸລະກິດຕົວນີ້ເນາະ. ຖ້າຄົນໃດມີຈັກອັນ ມັນກໍຊິສະແດງຢູ່ນີ້ເນາະ. ຄືຕົວນີ້ມັນຈະມີສາມພອດທຸລະກິດແມ່ນບໍ່? ໃນພອດກະເປົາ BM ຫຼືວ່າກະພອດບັນຊີທຸລະກິດຕົວນີ້ເນາະ, ເຮົາສາມາດເພີ່ມເພຈ ເພີ່ມບັນຊີໂຄສະນາຕ່າງໆໄດ້ເນາະ. ຕົວພອດທຸລະກິດເນາະ ເຮົາກໍສາມາດເພີ່ມຄົນ ຫຼືວ່າເພີ່ມຕົວບັນຊີໂຄສະນາໄດ້ເນາະ. ເພີ່ມຄົນ ເຮົາເພີ່ມຈາກຕົວອີເມວກໍໄດ້ ຫຼືວ່າເພີ່ມຈາກຕົວເລກ ID ຕົວພອດທຸລະກິດກໍໄດ້ເນາະ. ເຮົາສາມາດຍ້າຍຕົວບັນຊີໂຄສະນາຫັ້ນໄປພອດທຸລະກິດອື່ນກໍໄດ້ເນາະ. ອັນນີ້ແຫຼະເຂົາຈຶ່ງວ່າເປັນຕົວກະເປົາ BM ເນາະ. ໃນຕົວກະເປົາ BM ເນາະ ມັນຈະມີຜູ້ຄົນ ເຫັນບໍ່ ທີ່ສາມາດເພີ່ມມາຈັດການໃນພອດທຸລະກິດຕົວນີ້ໄດ້ເນາະ. ຜູ້ໃດທີ່ມີອັນສິດເຕັມໃນພອດທຸລະກິດ ກໍຜູ້ນັ້ນເປັນເຈົ້າຂອງນັ້ນເອງເນາະ. ບໍ່ວ່າໃນພອດທຸລະກິດນັ້ນຈະມີສິນຊັບຕົວໃດ ກໍຄືເປັນເພຈຈັ່ງຊີ້ນະ ເປັນບັນຊີໂຄສະນາຈັ່ງຊີ້ເນາະ, ເຮົາກໍສາມາດຈັດການໄດ້ວ່າຈະໃຫ້ຄຸມ ໃຫ້ມີສິດຊົ່ວຄາວບໍ່ ຫຼືວ່າຈະໃຫ້ມີສິດແບບຖາວອນເນາະ. ອັນນີ້ຂຶ້ນກັບເຮົາສາມາດຈັດການໄດ້ໃນພອດທຸລະກິດເນາະ. ເຮົາສາມາດເພີ່ມໜ້າທີ່ ເພີ່ມການເງິນເນາະ ຕ່າງໆໃຫ້ໄດ້ ຈັດການໄດ້ເນາະ, ໃຫ້ເຂົ້າເຖິງງານ ໃຫ້ເຂົ້າເຖິງເພຈຈັ່ງຊີ້ເນາະ. ຖ້າຄົນໃດສົນໃຈຢາກຈະຮຽນຮູ້ເລິກເຊິ່ງແນວກ່ຽວກັບການຍ້າຍບັນຊີທຸລະກິດ ຫຼືວ່າຫຼາຍຄົນອາດສົນໃຈເລື່ອງການຕັ້ງການກຳນົດພາສີເນາະ ກໍຄືຕັ້ງຈາກຕົວບັນຊີທຸລະກິດນັ້ນເອງເນາະ. ຖ້າຄົນໃດສົນໃຈຢາກຈະຮຽນຮູ້ເພີ່ມເຕີມກ່ຽວກັບການຕັ້ງບັນຊີ ຍ້າຍບັນຊີໂຄສະນາເນາະ, ຕັ້ງພອດໂຟລິໂອທຸລະກິດເນາະ ກໍຄືຕັ້ງບັນຊີທຸລະກິດນັ້ນເອງເນາະ, ທັກມາສອບຖາມໄດ້ເນາະ.